ກາບສະຫວັດດີເບິດສູ່ຜູ້ສູ່ຄົນພີ່ນ້ອງ, ມື້ນີ້ບ່າວສິນໄດ້ເອົາວິດີໂອທີ່ບ່າວສິນໄດ້ຖ່າຍໄວ້ມາໃຫ້ພີ່ນ້ອງເບິ່ງເດີພີ່ນ້ອງເດີ. ອັນນີ້ແມ່ນບ້ານລອນໂລງ ເມືອງໂຂງ ແຂວງຈຳປາສັກ ສປປ ລາວ ເດີພີ່ນ້ອງເດີ. ອັນນີ້ຄືບັນຍາກາດທີ່ວ່າບ່າວສິນໄດ້ຖ່າຍໄວ້ ຕອນບ່າວສິນລົງເມືອບ້ານພີ່ນ້ອງ, ບ່າວສິນໄດ້ເກັບເປັນພາບ ເປັນວິດີໂອທີ່ມາຕັດຕໍ່ໃຫ້ພີ່ນ້ອງໄດ້ເບິ່ງວ່າ ອັນນີ້ຄືແມ່ນບ້ານເມືອງບ່າວສິນ. ບ່າວສິນຢາກໃຫ້ທຸກຄົນໄດ້ເບິ່ງ ທຸກຄົນໄດ້ເຫັນວ່າບ້ານບ່າວສິນເປັນຈັ່ງຊີ້ເດີ. ອັນນີ້ຄື 4,000 ລອນພີ່ນ້ອງ, 4,000 ລອນກໍຄືວ່າ 4,000 ກໍລອນ, ມັນຊິເປັນມີກໍລອນນ້ອຍໆ ເຕັມໄປດ້ວຍແມ່ນ້ຳໂຂງນະພີ່ນ້ອງ. ບ່າວສິນກະຊິເອົາມາໃຫ້ເບິ່ງ. ຫຼາຍຄົນຄືຊິບໍ່ເຄີຍມາ, ແຕ່ບາງຄົນກະເຄີຍມາພີ່ນ້ອງ. ບັນຍາກາດດີເດ້ພີ່ນ້ອງ, ໃຜທີ່ວ່າໄດ້ໄປ ກາຍໄປກາຍມາ ມາແວ່ບ້ານບ່າວສິນໄດ້ເດີພີ່ນ້ອງເດີ. ລົງມາທາງພາກໃຕ້ແດ່ໄດ໋ພີ່ນ້ອງ, ເວົ້າງ່າຍໆກໍຄືໃຕ້ສຸດຂອງປະເທດລາວເລີຍພີ່ນ້ອງເອີຍ, ກໍຄືເມືອງໂຂງພີ່ນ້ອງ. ອັນນີ້ຄືບ່າວສິນເກັບພາບບັນຍາກາດທີ່ວ່າບ່າວສິນໄດ້ລົງເມືອບ້ານພີ່ນ້ອງ. ຢາກສື່ໃຫ້ເຫັນວ່າອັນນີ້ຄືບ້ານລອນໂລງເດີພີ່ນ້ອງເດີ, ເມືອງໂຂງ ແຂວງຈຳປາສັກ ບ້ານເກີດບ່າວສິນ. ອັນນີ້ກໍຄືບັນຍາກາດເດັກນ້ອຍໄປງົມຫອຍພີ່ນ້ອງເອີຍ. ອັນນີ້ຫຼາຍຄົນກໍຄອມເມັນມາວ່າ ຄືເອົາເດັກນ້ອຍໄປຫຼາຍແທ້ ບໍ່ຢ້ານເຮືອຫຼົ້ມບໍ່? ອັນນີ້ກໍຂອບໃຈຫຼາຍໆສຳລັບຄຳທີ່ເປັນຫ່ວງເນາະພີ່ນ້ອງເນາະ. ອັນນີ້ກໍຊິເປັນທົ່ງນາເດີພີ່ນ້ອງເດີ. ບ້ານບ່າວສິນມັນຊິຢູ່ກາງແມ່ນ້ຳໂຂງເລີຍນະພີ່ນ້ອງເອີຍ. ອັນນີ້ຖ້າເຮົາຊິໄປໃສມາໃສກໍຕ້ອງໄດ້ແບບວ່າໃຊ້ເຮືອພີ່ນ້ອງ, ໃຊ້ເຮືອຕ້ອງ ຖ້າບໍ່ມີເຮືອນີ້ຖືວ່າເບິດເລີຍໄດ໋ພີ່ນ້ອງ. ບ້ານບ່າວສິນນີ້ຕ້ອງໃຊ້ເຮືອ. ນີ້ບັນຍາກາດບ່າວສິນຖ່າຍໃຫ້ພີ່ນ້ອງໄດ້ເບິ່ງ. ຖ້າໃຜມັກຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມບ່າວສິນແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວສິນເຮັດຄລິບຕໍ່ໆໄປ. ສະຫວັດດີຄັບ.